ທັກທາຍສະບາຍດີພີ່ນ້ອງ ບ່າວຈັນຈະອອກໄປຂວ້າງແຫເດີນີ້. ເມື່ອກີ້ບ່າວຈັນຍ່າງອອກມາໃນບົນໂຄ້ງນີ້ນະ ເຫັນປາອັນນັ້ນເຂົ້າອອກ ເຂົ້າອອກບົນປາກນ້ຳກັບໜອງນີ້ ເຂົ້າອອກເປັນຜຶ້ງນະພີ່ນ້ອງເອີຍ. ປາສ້ວຍ ປາສ້ວຍ ກໍບໍ່ຮູ້ວ່າຈະໄປຂວ້າງແຕ່ບາດດຽວນີ້ພີ່ນ້ອງເອີຍ. ກຳລັງຍ່າງອອກໄປເອົາແຫນີ້ແຫຼະນີ້ ໄປ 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 ໄປເບິ່ງກ່ອນພີ່ນ້ອງເອີຍ. ກະວ່າຄັນຍັງຢູ່ນີ້ປະມານ 10 ໂຕນີ້ແນ່ນອນແຫຼະ ບາດດຽວນີ້ພີ່ນ້ອງເອີຍ. ໄປ ບ່າວຈັນກໍໄປຈອບເບິ່ງກ່ອນ. ກຳລັງຍ່າງມາພີ່ນ້ອງ. ຊິໝານບໍ່ພີ່ນ້ອງເອີຍ? ບໍ່ ເຂົາຄັນບໍ່ມາກວນນີ້ໄດ້ ໄດ້. ຂອງນີ້ກໍບໍ່ມີ ໂອ້ ແຕ່ບໍ່ໄດ້ເອົາສາຍມາພີ່ນ້ອງ. ນີ້ໆ ຢູ່ພຸ້ນນະ ນີ້ໆ ຢູ່ບົນປາກພຸ້ນນີ້ພີ່ນ້ອງເອີຍ ນີ້ໆ. ໂອ້ ມີກົບໄດ໋ພີ່ນ້ອງເອີຍ ກົບ ກົບ ກົບ. ມີໜອງອີກຈູບໜຶ່ງ. ເດີຈັກໜ້ອຍ ໃສ່ລະ. ຂ້າມຫົວກ່ອນ ອຶບ ຢ່າ ມີຫົວໄດ໋. ໄປ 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 ຢູ່ພຸ້ນແຫຼະ ຢູ່ຕັກນ້ຳພຸ້ນແຫຼະ. ບໍ່ໄດ້ເອົາສາຍມາພີ່ນ້ອງເອີຍ ໄດ້ຂວ້າງແຕ່ບາດດຽວແຫຼະ. ບ່ອນນີ້ເລິກໝົດ ບ່ອນນັ້ນກໍເລິກ. ບ່ອນປາກພຸ້ນເດີພີ່ນ້ອງເອີຍ ບ່ອນນ້ຳເຂົ້າອອກ ນ້ຳເຂົ້າອອກຫັ້ນລະ. ຊິມາຢູ່ບໍ່ນໍ? ນີ້ໆ ນີ້ໆ ປາກ ພີ້ໆໆ ເຫັນບໍ່ ເຫັນບໍ່ ເຫັນບໍ່? ນີ້ ເບົາຈັນ ນີ້ໆໆ ປາກ ໂອ້ຍ ນີ້ໆໆ ປາກພີ້ ນີ້ນ້ຳຕີງ ນີ້ໆ ເຫັນບໍ່ ເຫັນບໍ່? ພີ່ນ້ອງເອີຍ ອາຈານຄ່ອຍຍ່າງໄປກ່ອນ. ຢູ່ປາກນີ້ ຕັ້ງກ້ອງກ່ອນ ຕັ້ງກ້ອງກ່ອນ ຕັ້ງກ້ອງກ່ອນເດີ. ປາມັນກໍຫຼາຍບໍ່ທັນພີ່ນ້ອງເອີຍ ໄດ້ແຕ່ປາປາກໂຕດຽວ. ໄດ້ແຕ່ໂຕດຽວຊື່ພີ່ນ້ອງເອີຍ ນີ້ ປະມານນີ້ແຫຼະ. ບໍ່ທັນເວີຍ. ກິນອອກເປັນຜຶ້ງຢູ່ນີ້ເດ້ ເປັນຜຶ້ງ ເປັນໝູ່ກັນໄດ໋ພີ່ນ້ອງເອີຍ. ຄັນເອົາມອງມາລົງກໍໜ້າຊິໝານຢູ່. ສະຫຼຸບຜົນງານແລ້ວນີ້ ໄດ້ແຕ່ປາໂຕດຽວພີ່ນ້ອງນີ້ ປາປາກເວີຍພີ່ນ້ອງເອີຍ ປາປາກ ກໍອອກຫຼາຍໂຕຢູ່ ແຕ່ບໍ່ທັນໄດ້ພີ່ນ້ອງ. ໂອ້ ຄັນທັນນີ້ບາດໜຶ່ງນີ້ ມັນໜ້າຊິເອົາຈັກໜ້ອຍ ເບິ່ງມັນຊິອອກອີກໄດ້ພີ່ນ້ອງເອີຍເນາະ. ໄປ ກັບຄົນໄດ້ໂຕດຽວກໍຢາກພໍໄດ້ປີ້ງນີ້ ໄດ້ປີ້ງແລ້ວພີ່ນ້ອງ ໂຕດຽວກໍນີ້ ພໍໄດ້ແຈ່ວຢູ່. ໂອ້ ວ່າຈະມາໃສ່ຕຸ່ມດັກກົບນີ້ ຝົນຈະຕົກບໍ່ຊັ້ນແຫຼະ. ຢູ່ນີ້ມີກົບນະ ມັນໂດດລົງເມື່ອກີ້ກໍຕະປຸບນີ້ໂຕໜຶ່ງ. ໄປ ເອົາ ເບິ່ງແລ້ວກໍຝາກຕິດຕາມເດີ ຝາກເປັນກຳລັງໃຈເດີພີ່ນ້ອງເອີຍ. ໄດ້ໂຕດຽວກໍຢ່າພີ່ນ້ອງ ກໍພໍໄດ້ຢູ່ໄດ້ກິນ. ເດັກນ້ອຍເຂົາກໍມາຫາປາບໍ່? ໄປຫາປາເດ້ພີ່ນ້ອງເອີຍ. ເບິ່ງເຈົ້າເນາະ ຂຽດຫຍັງບໍ່? ຂອງພີ່ນ້ອງເອີຍ ມາໄດ້ເຊີນເຂົາ. ໂອ້ ຢູ່ນີ້ເບິ່ງໄປເມື່ອກີ້ນີ້ເປັນເຜິ້ງ ມັນມີທ່າຢູ່ເປັນຊ່ວງເປັນຊ່ວງເດ້. ໄປກັບເຮືອນ ໄດ້ໂຕໜຶ່ງກໍຢ່າ. ເອົາ ຂໍຂອບໃຈພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລຝາກແຊກັນເດີພີ່ນ້ອງເອີຍ. ຫາຢູ່ຫາກິນຈັ່ງຊີ້ໄດ໋ ເພາະວ່າຍັງໄຄເດ້ ໃກ້ບ້ານກໍໄດ້ໂຕໜຶ່ງກໍເອົາພີ່ນ້ອງເອີຍ ເຮົາບໍ່ໄດ້ໄປໄກເດ້. ໄດ້ສ່ຳນີ້ກໍຖືວ່າພູມໃຈແລ້ວ ໄດ້ໂຕໜຶ່ງກໍໄດ້ ແຕ່ວ່າຖືກສອງສາມໂຕ ແຕ່ວ່າອອກໄປແລ້ວ ເຫຼືອນັ້ນກໍບໍ່ທັນພີ່ນ້ອງເອີຍ ຊຸບ ໄປເລີຍ. ເອົາ ບາຍບາຍ ພໍ້ກັນຄລິບຕໍ່ໄປພີ່ນ້ອງ. ບັນຍາກາດຕອນຄ່ຳໆ 5-6 ໂມງແລ້ວດຽວນີ້ນະ.